ບຸນບ້ານເຕົາຖ່ານສອງເນາະ. ດຽວຈະພາກລົດຢູ່ນີ້ກ່ອນ. ຖືວ່າກຳລັງຂາດເຂີນປັດຈຸປັດໄຈຫຼາຍອັນເນາະ ກຳລັງພັດທະນາບ້ານເຕົາຖ່ານ. ສ່ວນດ້ານນີ້ຈະເປັນວົງດົນຕີເນາະ ວົງດົນຕີຕອນແລງຢູ່ເນາະ. ກຳລັງຮຽກຮ້ອງເນາະ ອາດຕະມາເອງກໍຕາງໜ້າທາງຄູບາອາຈານ ທາງອອກຕົນຍາດໂຍມ ມາທ່ຽວງານວັດມື້ນີ້. ສຳລັບຜູ້ໃດແພ້ກໍມ່ວນເນາະ ຕອນແລງກໍຈະມີການຄົບງັນເນາະ ຕາມຮີດຄອງປະເພນີ ໃນມື້ນີ້ເນາະ ບຸນໃດທີ່ທ່ານທຳແລ້ວ ອານິສົງໃດທີ່ທ່ານໃຫ້ແລ້ວ ຂໍໃຫ້ບຸນນັ້ນ ອານິສົງນັ້ນ ຈົ່ງຕອບສະໜອງເນາະ. ບັນຍາກາດບຸນຂອງບ້ານເຕົາຖ່ານສອງເນາະ ເນາະ ເຖິງໃກ້ແສນໄກ ກໍມີສັດທາເນາະ ໄດ້ມາສ້າງ ດຽວຈະຍ່າງແຫ່ນຳເຂົາຄືກັນ ວັດວາສາສະໜາຊ່ວຍ ວັດກະສ້າງບໍ່ກໍ່ໃໝ່ ຍັງຂາດເຂີນຫຼາຍອັນເນາະ ອັນໃດກໍບໍ່ທັນໄດ້ມີ ສາລາໂຮງທຳກໍຍັງບໍ່ທັນໄດ້ມີເນາະ ຫາກໍຕັ້ງໄດ້ປີໜຶ່ງນີ້ລະ ຫາກໍໄດ້ພັນສາໜຶ່ງ ທາງອາດຕະມາກໍຂໍຂອບອົກຂອບໃຈ. ເຊິ່ງວັດໃນນີ້ກໍຕັ້ງໄດ້ບໍ່ດົນເນາະ ຕັ້ງໄດ້ເກືອບປະມານ 3-4 ປີນີ້ແຫຼະ. ອັນລົ້ນເຫຼືອເນາະ ທີ່ໄດ້ມີສັດທາອັນແຮງກ້າ ໃກ້ແສນໄກປານໃດກໍໄດ້ມາຮອດມາເຖິງ. ເມືອແລ້ວບໍ່? ຍັງ ໄປຊື້ບັກກະປ໋ອງ. ຕອນນີ້ກໍຈະເປັນລົດແຫ່ຂອງເຂົ້າວັດເນາະ ຈາກສະຫວັນນະເຂດເນາະ. ນີ້ກໍເປັນເຄື່ອງແຫ່ບຸນເຂົ້າມາວັດເນາະ. ໃຫ້ນັ້ນເຈົ້າໄປກ່ອນ. ເຮົາກໍຈະມີການຍ່າງແຫ່ບຸນເຂົ້າວັດຄືກັນຕອນນີ້ ເຊິ່ງບັນຍາກາດກຳລັງຄຶກຄື້ນເນາະ. ຫາກບໍ່ໄດ້ຖືເງິນນຳເຂົາດອກ ຍ່າງແຫ່ຖ່າຍຄລິບໄປຊື່ນີ້ແຫຼະ. ອົາໄປຢູ່ນຳອູ້ເອີຍ. ມາ ພໍ່ເຈົ້າກໍໄປນຳກັນ. ເຂົາແຫ່ຫຍັງນີ້ບໍ່? ເຂົາແຫ່ຫຍັງນີ້? ເຂົາເອີ້ນວ່າແຫ່ຫຍັງນີ້? ແຫ່ກອງຊື່ໆບໍ່? ບໍ່ແມ່ນບຸນພະເວດບໍ່? ບໍ່ແມ່ນບໍ່? ແຫ່ເຄື່ອງກອງເຂົ້າວັດເນາະ. ເອີ ເອົາມາຖວາຍວັດ. ຕອນນີ້ກໍເປັນການແຫ່ເຄື່ອງກອງເຂົ້າວັດເນາະ ໄດ້ຮອບໜຶ່ງແລ້ວ. ບຸນບ້ານ ແປວ່າເຂົາແຫ່ເຄື່ອງກອງເຂົ້າວັດມາຖວາຍໃຫ້ວັດເນາະ. ຄົນກຳລັງແໜ້ນໜາຕອນນີ້. ແຕ່ວ່າຊິຖາມເດີ ຍັງມາຮອບນີ້. ບໍ່ໄດ້ບຸນໄດ້ກຸສົນ ສ້າງຄຸນງາມຄວາມດີໄວ້ ເພື່ອໃຫ້ທານແຊບທານຕອນ. ມັນກົວກະ ກໍຂໍໃຫ້ມີຊື່ສຽງໂດ່ງດັງເໝືອນດັ່ງສຽງຄ້ອງສຽງກອງ. ນີ້ເປັນຄົນຫວຽດເນາະ ພີ່ນ້ອງ ພີ່ນ້ອງ. ສັບພະທຸກສັບພະໂສກ ເຕີງແມ່ນອັນເນາະ ດີເດ້ ດີເດ້ ດີອະ. ກໍຈະມີມາໃກ້ ດີ ດີ ອາຍຸ ວັນນະ ສຸຂະ ພະລະ ປາດຖະໜາອັນໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ ສັບພະທຸກຂັງ. ບັນຍາກາດພາຍໃນງານກໍຈະມີຄວາມຄຶກຄື້ນເນາະ ເພາະວ່າເປັນການແຫ່ເຄື່ອງເຂົ້າຖວາຍໃນວັດ ສາມສີ່ຮອບ ເພິ່ນວ່າຕາມຮີດຄອງປະເພນີເນາະ. ທີ່ໜ້າສັນຕິ ເພິ່ນວ່າໄພອັນຕະລາຍທັງຫຼາຍທັງປວງ ກໍຂໍໃຫ້ຫຼົບໄປ.